ເຮັດແນວໃດເຮີ້ຍ ເຮັດກະດຶງກຶ່ງກາງກ່ອນນະ. ມັນຫຼັກຖານມັນ ນັ້ນແຫຼະ ຈັ່ງວ່າ ມັນສະແດງວ່າມີແປ້ນ 20 ແຜ່ນ ສະແດງວ່າລົງໄປ ເພາະວ່າ ເນາະ ສະເປັກ 20 ແຜ່ນນະຄື ສ້າງເດີ ສະບາຍດີ ໄປນີ້ 20 ແຜ່ນ ບໍ່ຄຳມັນອັນນ່າ ສະແດງວ່າຊ່ຳເກົ່າແບບ ຮະ ຈັກຕັດໄມ້ນີ້ ຫ້ອງນ້ຳເນາະ ມັນໄດ້ໃຊ້ທຸກມື້ເດ້ພີ່ນ້ອງ ຫ້ອງນ້ຳນີ້ ສຳຄັນແລ້ວ ຢາກໄດ້ແຮງໃນຫ້ອງນ້ຳ. ຢາກໄດ້ຫ້ອງນ້ຳແຮງ. ທີແລກຫັ້ນຂໍແລ້ວວ່າຍົກມືໃສ່ຫົວຫັ້ນວ່າ ຂໍໃຫ້ເພິ່ນມາຊ່ອຍວ່າ ຍ້າຍໄປຢູ່ທີ່ໃໝ່ນີ້ຍັງບໍ່ໄດ້ ແຕ່ໃຫ້ໄດ້ນ້ຳໃຊ້ກັບຫ້ອງນ້ຳ. ແຕ່ຕອນນີ້ນີ້ໄດ້ແລ້ວນ້ຳໃຊ້ເນາະ. ໄດ້ແລ້ວນ້ຳໃຊ້ ຍັງຫ້ອງນ້ຳບາດນີ້ເນາະ. ຫ້ອງນ້ຳ ແຕ່ວ່າເພິ່ນເຊັດເຮືອນໃຫ້ກ່ອນ. ໂດຍ ອົດເອົາ. ໄປເລັ່ງຈຳແລ້ວອອກບາດດຽວມັນອັນຕະລາຍ. ໄວ້ກາງເດ້ ກາງໄວ້. ອ້າວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ບັດນີ້ກະຢູ່ທາງບ້ານທາງເຮືອນຂອງອ້າຍອາດເພິ່ນຄືເກົ່າ ພີ່ນ້ອງເນາະ. ຫຼັງຈາກທີ່ວ່າເຊົ້ານີ້ນ້ອງມາໄຊເຂົ້າມາແລ້ວເທື່ອໜຶ່ງ ພີ່ນ້ອງ ແລ້ວອອກໄປນອກອີກ ພີ່ນ້ອງເອີຍ ເຂົ້າມາໃໝ່ເນາະ. ພໍດີວ່າທາງອ້າຍຕຽງເພິ່ນກະພໍດີເຂົ້າມາ ພີ່ນ້ອງເນາະ. ປັບກ້ອງໜ້າມາ ມືດອີ່ຫຼີ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໂດຍ ອ້າຍ ໂອ້ ທາງອ້າຍອາດເພິ່ນກະດີເດີ ສະບາຍດີ FC ສະບາຍດີ FC ເບົາພັດໄທເດີ. ໂດຍ ເຮັດໃຫຍ່ເຮັດບຸນທານພ້ອມ. ໂດຍ ໂດຍ ດີວ່າກັບເຂົ້າມາອີກ ເພາະທາງອ້າຍຕຽງເພິ່ນໂທຫານ້ອງພັດໄຊເນາະ ເພິ່ນວ່າໃຫ້ນ້ອງພັດໄຊຫາດິນຫັ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນຊິເອົາດິນເຂົ້າມາຖົມທີ່ນີ້ແຫຼະພີ່ນ້ອງເນາະ. ແລ້ວວັນນີ້ທາງນ້ອງພັດໄຊກະຫາ ແຕ່ວ່າທາງລົດທາງນັ້ນເພິ່ນກະ ເພິ່ນຍັງຄາແກ່ດິນພຸ້ນນະພີ່ນ້ອງເນາະ. ຟັງເບິ່ງຄະແນນວ່າທາງອ້າຍຕຽງເພິ່ນຍັງບໍ່ທັນໄດ້ ແລະປະມານແລງໆ 5-6 ໂມງ 4-5 ໂມງແລງພຸ້ນແຫຼະພີ່ນ້ອງເນາະ ເພິ່ນຊິເຂົ້າມາເບິ່ງຫົນທາງກ່ອນເພິ່ນວ່າ. ນ້ອງພັດໄຊບອກເພິ່ນແລ້ວວ່າ ອັນທາງຫຍັງກະສະດວກສະບາຍຢູ່ ວ່າລົດໃຫຍ່ເຂົ້າໄດ້ເບິດປົກກະຕິ ແຕ່ວ່າເພິ່ນຢາກເຂົ້າມາເບິ່ງຫັ້ນນະພີ່ນ້ອງເນາະ ກໍບໍ່ຮູ້ນຳເພິ່ນ ເພິ່ນຢ້ານລົດເພິ່ນເຂົ້າມາບໍ່ໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຄະແນນວ່າທາງອ້າຍຕຽງເພິ່ນຍັງບໍ່ທັນໄດ້ ກໍຊິໃຫ້ເພິ່ນເຂົ້າມາເບິ່ງທາງ ແລ້ວກໍໃຫ້ເພິ່ນແກ່ເຂົ້າມາໃຫ້ເລີຍນະພີ່ນ້ອງເນາະ. ເອົາ ພີ່ນ້ອງ ໃດກໍກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເນາະ. ແລະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ຕອນນີ້ກໍນັ່ງຢູ່ຮົ່ມໄມ້ພີ່ນ້ອງເນາະ ເພາະວ່າມັນແດດຮ້ອນແຮງອີ່ຫຼີພີ່ນ້ອງເອີຍ. ຢູ່ຮົ່ມໄມ້ກ່ອນພີ່ນ້ອງເນາະ ເພາະວ່າທາງອ້າຍຕຽງເພິ່ນກໍສັ່ງໄມ້ຫຍັງພີ່ນ້ອງ ໄມ້ເຊັນໄມ້ຫຍັງເຂົ້າເນາະ ແມ່ນບໍ່ອ້າຍອາດ? ໂດຍ ເພິ່ນຫາກໍເອົາເຂົ້າມາຫວ່າງທ່ຽງນີ້ບໍ່? ໂດຍ ປະມານທ່ຽງ ທ່ຽງບ່າຍໆນີ້ແຫຼະ. ຫວ່າງໜຶ່ງນີ້ເນາະ. ໂດຍ ອໍ ນາງກໍເຂົ້າມາ ຊ່າງກໍເຂົ້າມາແລ້ວ ຊ່າງກໍເຂົ້າມາແລ້ວເນາະ. ພໍດີບ່າຍ 2 ບ່າຍ 3 ໃຫ້ໄດ້ພີ່ນ້ອງເອີຍເນາະ ຄ່ຳແລ້ວມື້ນີ້ກໍ ເດ້ ພວກຊ່າງເພິ່ນກໍກຳລັງພາກັນມາ ໄມ້ເຊັນໄມ້ຫຍັງຫັ້ນແຫຼະ ຫຼາຍອັນຢູ່ເນາະ. ໄປພຸ້ນບໍ່? ໂດຍ ໄປເບິ່ງດູເນາະ ທາງເພິ່ນເຮັດຫຍັງ. ໂທ້ ນັ່ງຮົ່ມເຄາະນີ້ພີ່ນ້ອງເນາະ ເຢັນຈ່ອຍໆ ພີ່ນ້ອງເອີຍ. ໃບມັນໜາເດ້ ຮົ່ມເຄາະ ເນາະ ເຢັນແນ່. ທາງອ້າຍເພິ່ນກໍເນາະ ພີ່ນ້ອງ ໄມ້ນະ ໂອເຄຢູ່ໄມ້ນະ. ສະບາຍດີເດີ ອ້າຍເມກເດີ. ໂດຍ ໄມ້ນະ ໂດຍ ເປັນຫຍັງນີ້ເນາະ. ນີ້ແພງກວ່າ ແລ້ວກະຖ້າເຮັດກະຕ້ອງ ມີຮ່ອງແຮງແພງ ອັນວ່າໃຊ້ເວລາກວ່າເຫຼັກອີກເດ້ ແຕ່ວ່າ ມີຮ່ອງ ມີຮ່ອງ ແຕ່ລະອຽດໃນກົບເປັນຫຍັງວະ ເພາະວ່າການຂຸດງານລະອຽດຄືແບບວົງກົບວົງຫຍັງ ຊ່າງເພິ່ນກະມາເນາະ ວ່າແຕ່ຄັກເດ້ ສຸດຍອດເລີຍ ໄມ້ເສຍ ຕາມທີ່ຢາກໄດ້ຢູ່ແຕ່ວ່າ 6 ແມັດເນາະ ຕາມນັ້ນເບິດເລີຍ ມັນຈັ່ງງ່າຍ ຢ່າໄປແຫ້ງ ໃຫ້ມັນໄດ້ຕໍ່ ມັນຕໍ່ແລ້ວມັນບໍ່ຢາກແຂງແຮງຄືເຫຼັກໄມ້ ນັ້ນໂລດແຫຼະ ມັນ ຍາວຕັດສັ້ນຕໍ່ ບໍ່ພໍລູກພີ່ເດີ 5 ແມັດ ເອົາ ສະບາຍດີເດີ ໂດຍ ສະບາຍດີ ນ້ອງເພິ່ນກະມາເບິ່ງນຳກັນ ເບິ່ງຊ່ອຍກັນນີ້ແຫຼະ ຊ່ອຍກັນ ບໍ່ວ່າແຕ່ຊ່າງເດ້ ບໍ່ແມ່ນຊ່າງກະເຮັດຊ່ອຍກັນ ຈັ່ງແລ້ວໄວ ມັນແປ້ນຈັກແຜ່ນນະ? 20 20 ແຜ່ນ 20 20 ຫຼື 25? 25 ແປ້ນນະ ອໍ ເຮັດແນວໃດເຮີ້ຍ ເຮັດກະດຶງກຶ່ງກາງກ່ອນນະ ມັນຫຼັກຖານມັນ ນັ້ນແຫຼະ ຈັ່ງວ່າ ມັນສະແດງວ່າມີແປ້ນ 20 ແຜ່ນ ສະແດງວ່າລົງໄປ ເພາະວ່າ ເນາະ ສະເປັກ 20 ແຜ່ນນະຄື ແປ້ນໄປ ໄປ 20 ແຜ່ນ ບໍ່ຄຳມັນອັນນ່າ ສະແດງວ່າຊ່ຳເກົ່າແບບ ຮະ ຈັກ ຈັກຕັດໄມ້ນະ ຈັກສະຕິນນະ ຂອງນ້ອງນິວ ໂດຍ ເພິ່ນເອົາມາໄວ້ຢູ່ນະ ມັນໄວ້ຕັດໄມ້ຕັດຕອກມັນສະບາຍ ເພື່ອໄດ້ໃຊ້ ນ້ຳມັນ ເອົາໄປເຄິ່ງທ່າ ເຄິ່ງທ່າ ເອົາໄດ້ບໍ່ນີ້? ເອີ ກະເຄິ່ງພຸ້ນແລ້ວ ເພິ່ນແລ້ວ ມັນໄດ້ລະດັບອີ່ຫຍັງກະຈັ່ງ ລຸຍເລີຍເນາະ ໄມ້ 48 ໄມ້ 5 ຄູນ 10 ແມ່ນບໍ່? ແມ່ນ ຂະໜາດເຮືອນເທົ່າໃດ? ປະມານວ່າຢາກໄດ້ປະມານສີ່ຫ້ານີ້ແຫຼະ ປະມານ ສີ່ຫ້າ ແຕ່ວ່າຊິບໍ່ຮອດດອກ ສີ່ສາມປາຍ ເພາະວ່າໂຕຊ່ວງມັນບໍ່ໄດ້ ໄມ້ 35 ຄູນ 5 ແຕ່ວ່ານັກກຳລັງຊິຕໍ່ເຄີຍໄປໃຫ້ລາວຢູ່ ວ່າພໍໄດ້ນັ່ງຫຼິ້ນຫັ້ນນະ ນັ່ງຫຼິ້ນເພິ່ນຈັກໜ້ອຍ ເຮືອນໃຫຍ່ກໍເຮັດເປັນຫ້ອງເປັນຜາແອ້ມເບິດເລີຍ ໄປນອນນະ. ຄັກຢູ່ ທ່ານໄດ້ຍົກໄວ້ເດີ ທ່ານໄດ້ຍົກເດີ ຊື້ນ້ຳເດີ ຊື້ນ້ຳກ່ອນເດີ ທ່ານໄດ້ຍົກເນາະ ກໍໄປຊື້ນ້ຳຊື້ໃນ ໃຫ້ຊ່າງກິນກ່ອນ ກໍໄປຕີແບບນີ້ແຫຼະ ທາງທີ່ເຄິ່ງພີ່ນ້ອງເນາະ ເພິ່ນມາຮອດເພິ່ນກໍລຸຍເລີຍພີ່ນ້ອງເອີຍ ທາງຊ່າງກໍເນາະ ດຽວພາມາເບິ່ງ ເຮັດພີ່ນ້ອງເອີຍເນາະ ທາງອ້າຍຕຽງເພິ່ນກໍອອກໄປເນາະ ຊື້ນ້ຳຊື້ໃນພຸ້ນເນາະ ດຽວເຮົາໄປພາມາເບິ່ງທາງຊ່າງເພິ່ນ ນ້ອງນິວເພິ່ນມາເອງເດ້ພີ່ນ້ອງເນາະ ໂອ້ ເພິ່ນໄປແກ່ໄມ້ໃຫ້ວານພີ່ນ້ອງເນາະ. ເພິ່ນວ່າຊິເອົາດິນເຂົ້າມາຫັ້ນແຫຼະພີ່ນ້ອງເນາະ ເປັນຈັ່ງໃດ ຟັງໄປນຳກັນ ເພິ່ນຊິເອົາເຂົ້າມາມື້ນີ້ບໍ່ ຢ້ານມັນບໍ່ມີຄົນແກ່ເຂົ້າມາຫັ້ນນະພີ່ນ້ອງເນາະ ເພາະນ້ອງບັດໄຊກໍຖາມໃຫ້ແຕ່ມື້ວານນີ້ພຸ້ນແຫຼະພີ່ນ້ອງເອີຍ. າກະໝາຍເລີຍເດີ ປາກະໝາຍການ 2 ແມັດ 5 ແມ່ນໝົດເລີຍ. ເພິ່ນຊິຄຶງກ່ອນເນາະ. 5 ແມັດ ບໍ່ໄດ້ ຮະ ແມ່ນບໍ່ເຖິງກັນ ຂີດອັນນັ້ນກ່ອນ ເອົາ 3 ແມັດກ່ອນ ເອົາບ່ອນມັນໄດ້ກ່ອນ ຊ່ຳມັນໄດ້ກ່ອນ ແລ້ວຈື່ເອົາເລີຍເນາະ. ຄຸມແລ້ວເຂົາ ເຮັດແບບນັ້ນແລ້ວເຮີ້ຍ ຕັ້ງເອົາ ຕັ້ງເອົາ ເຂົ້າມາໃນແຖວດິນເຂົ້າມາຢູ່ ນີ້ແລ້ວເຮົາຈະຕັ້ງໄວ້ໂລດ. ຕະກີ້ກໍວ່າຊິຂຸດຫຼາຍແລ້ວ ປະມານລະ ກໍດີ ຕັ້ງເອົາດິນມາຖົມ ເປັນຖົມນັ້ນ. ໄດ້ບໍ່? ກໍມີແຕ່ອ້າຍເຂົາໄປຊື້ດິນຮ້ອຍໃຫ້ຄັກ. ສະແດງວ່າສຸດເລີຍຕົວນີ້ ເອົາໄມ້ ໜຶ່ງ ສອງ ໄມ້ກາງ ມາເອົາ ເອົາ ຕົວນີ້ ຮະ ເອົາ ຂຸດຫຼືຖົມ ເຈົ້າດິນມາຖົມອີກ. ເພິ່ນຊິເດັ່ນ ແມ່ນ ຕັ້ງເອົາ ມັນກະຕົວະເຮົາ ຕົວະໃຫ້ຂຸດບໍ່? ເຫັນນັ່ງຢູ່ຮົ່ມຫຼາຍ ອັນນີ້ເດ້. ໃຄແຕ່ຍັງບໍ່ໄດ້ຂຸດເບິດທຸກຂຸມເນາະ. ເກືອບແລ້ວ. ເພາະວ່າເພິ່ນຍັງຊິເອົາດິນເຂົ້າມາຖົມອີກເດ້ພີ່ນ້ອງເນາະ. ໂດຍ 10 ລົດເພິ່ນວ່າ ຢ້ານທົ່ວເດີ່ນເລີຍບໍ່ຈັກ. ບໍ່ທົ່ວກໍເກືອບເຕັມເນາະ ສອງໄຮ່ເດີ. ຖົມຄືນພີ່ນ້ອງເອີຍ. ຂຸດແລ້ວ ຂຸດແລ້ວ ຂຸດແລ້ວກໍບໍ່ໄດ້ເບິ່ງ ຂຸດບໍ່ຖົມນີ້. ປ່ຽນແຜນອີກ. ພໍແລ້ວ ໄດ້ສອງອັນແລ້ວ. ໃຄແຕ່ຮົ່ມໄມ້ຫຼາຍດຽວນີ້ເນາະ ຄັນບໍ່ມີຮົ່ມໄມ້ແລ້ວພໍແຮງ. ນັ່ງເລື້ອຍກໍຮົ່ມໄມ້ແລ້ວ. ໃບມັນໜາເນາະ ຮົ່ມເຢັນ. ໄປມັນສົ່ງກ່ອນບໍ່? ບໍ່ແລ້ວ ຕັ້ງເລີຍແລ້ວ. ຊື່ຫຍັງດິນ ໂອ້ ຄັນມັນມາໄວ ຢ້ານເຂົາເຈົ້າມາໃຫ້ເນາະ. ຕັ້ງກັນຊິ ຕັ້ງໄປຖ້ວມແລ້ວ. ຮະ ເອົາ ຢ້ານວ່າເພິ່ນຖົມກໍບໍ່ແລ້ວ ກໍໂຕນີ້ກໍມັນກໍກາຍເປັນຕ້ອງຖົມເສົາໄປເລີຍ ຊິເປັນຫຍັງເພິ່ນເຂົາ. ແຕ່ມາຕອນນີ້ຍັງວ່າ ເສົາຕັ້ງໜ້າດິນ ແລ້ວບັດດິນເຂົ້າມາແລ້ວ ຄືຖົມສ່ວນເຂົາ ມັນກໍກາຍເປັນເສົາຝັງໄປເລີຍ. ແຕ່ວ່ານັ້ນນະ ຖ້າວ່າຖ້າຄູນດິນກ່ອນກໍ ມື້ນີ້ກໍຄືຊິໄດ້ຊ່ຳນີ້. ໄດ້ແຕ່ເຄິ່ງບໍ່? ໄດ້ແຕ່ຂີດ. ເພາະວ່າເຄິ່ງແນວຮູ້ ແລ້ວຊ່ຳນີ້ບໍ່? ວ່າດອກເນາະ. ເອົາ ນັ້ນແຫຼະຈັ່ງວ່າ ໂຍກເລີຍເນາະ. ຕັ້ງເລີຍ ເພາະວ່າຖ້າເອົາດິນມາຫຼັງກໍຖືວ່າ ສ່ວນດິນເຂົາກໍມັນກໍເປັນຝັງ. ມາຂີດຊື່ໆຕິ. ແບ່ງໄວ້ໃຫ້ເຮັດຫ້ອງນ້ຳນີ້ເດ້ນີ້. ເພິ່ນຈົ່ງໄວ້ເຮັດຫ້ອງນ້ຳນຳອະນາຄົດເນາະ. ຫຍັບໄປອີກ ເພິ່ນວ່າ ບາງເທື່ອອະນາຄົດມີເງິນມີຄຳເນາະ. ຊຸມື້ນີ້ເດ້ ສາຂາຫ້ອງນ້ຳຢູ່ໃສ? ຫ້ອງນ້ຳ ສີຂຽວໄປເລີຍ ສີຂຽວບໍ່? ປະ ຫ້ອງນ້ຳລວມ ຫ້ອງນ້ຳລວມ ຖືກແລ້ວເນາະ. ມື້ເຊົ້ານີ້ກໍໄປເກືອບບໍ່ທັນ. ໄປເກືອບບໍ່ທັນດອກ. ໂອ້ຍ ໂອ້ ສຳຄັນແຫຼະຫ້ອງນ້ຳເນາະ. ມັນໄດ້ໃຊ້ທຸກມື້ເດ້ພີ່ນ້ອງເອີຍ ຫ້ອງນ້ຳນີ້ ສຳຄັນແລ້ວ ຈະໄດ້ແຮງໃນຫ້ອງນ້ຳ. ຢາກໄດ້ຫ້ອງນ້ຳແຮງ. ທີແລກຫັ້ນຂໍແລ້ວວ່າຍົກມືໃສ່ຫົວຫັ້ນວ່າ ຂໍໃຫ້ເພິ່ນມາຊ່ອຍວ່າ ຍ້າຍໄປຢູ່ທີ່ໃໝ່ນີ້ຍັງບໍ່ໄດ້ແທ້ ໃຫ້ໄດ້ນ້ຳໃຊ້ກັບຫ້ອງນ້ຳ. ແຕ່ຕອນນີ້ນີ້ໄດ້ແລ້ວນ້ຳໃຊ້ເນາະ. ໄດ້ແລ້ວນ້ຳໃຊ້. ຍັງຫ້ອງນ້ຳບາດນີ້ເນາະ. ຫ້ອງນ້ຳ. ແຕ່ວ່າເພິ່ນເຊັດເຮືອນໃຫ້ກ່ອນ. ໂດຍ. ອົດເອົາພີ່ນ້ອງເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເຫັນ ແມ່ນ ຜູ້ຫຼັກຜູ້ໃຫຍ່ ມີຫາກຊິໄດ້ເນາະ. ໂດຍ ຄັນຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເຫັນຄລິບນ້ອງພັດໄຊພີ່ນ້ອງເນາະ. ໂດຍ. ຫຼືວ່າເພິ່ນຢາກຊົດຢາກຊ່ອຍພີ່ນ້ອງເອີຍ ທາງອ້າຍອາດກໍຕິດຕໍ່ຫານ້ອງພັດໄຊໄດ້ເນາະ. ແລ້ວກໍຍັງຂາດຫຼາຍຢ່າງຫຼາຍແນວຢູ່ຫັ້ນແຫຼະພີ່ນ້ອງເນາະ ເພາະວ່າຕອນນີ້ກໍເພິ່ນຊິເຮັດໃຫ້ແຕ່ເຮືອນໃໝ່ກ່ອນເນາະ. ໂດຍ. ເພິ່ນວ່າ ຄືວ່າທາງບ່າວຊຽງເພິ່ນກໍຊິເອົາເສົາດິນມາໃຫ້ເນາະ. ໂດຍ. ແມ່ນບໍ່? ໂດຍ. ເສົາດິນ ແລ້ວກໍຄະແນນວ່າມີງົບກໍເຊັດເຮືອນດິນໃຫ້ນຳແມ່ນບໍ່? ໂດຍ. ເພິ່ນ ບໍ່ແມ່ນລົດຄາ ລົດຄາຍັງບໍ່ໄດ້ສຸກໄປ. ຄາລົດ ລົດຄາກໍໄດ້ສຸກ. ອ່ະ ພີ່ນ້ອງເນາະ ເພິ່ນເລີ່ມນີ້ ອ້າຍມາສີ່ຄົນເນາະ. ແຕ່ມາເທື່ອລະສອງ. ໄປເນາະ ອ່ະ ເພິ່ນເລີ່ມຍໍມາແລ້ວ. ລົງມາເບື້ອງດຽວກັນກັບຕົວນີ້ ຕັ້ງຢູ່ກ່ອນບໍ່? ຕັ້ງໃສ່ໃຈ ລືມໄປເກະເອົາເຈົ້າເນາະ. ເຈົ້າແລ້ວ ເຈົ້າໄປເຮັດທີ່ ເຈົ້າໄປເຮັດ. ທາງເອື້ອຍເພິ່ນອອກໄປໃສລະກີ້ນີ້? ໄປຊື້ນ້ຳແຂງ. ໂອ້ ນ້ຳແຂງໄມ້ສ້າງເນາະ ຮ້ອນຊ້ຳ. ຊື້ນ້ຳແຂງໄມ້ສ້າງ. ພີ່ນ້ອງເອີຍ ເລີ່ມຊິເຄິ່ງ ຄືວ່າຊິຕັ້ງເສົາ. ແຕ່ວ່າເສົາດິນ ບ່າວຊຽງມຸນດາຊິເອົາມາໃຫ້ຊ່ວງບ່າຍໆບໍ່? ໂດຍ. ບ່າຍ 2 ບ່າຍ 3 ບໍ່? ປະມານນັ້ນ. ຕອນນີ້ຈັກໂມງແລ້ວເນາະ? ເພິ່ນຍັງບໍ່ທັນໄດ້ເຂົ້າມາ ຈັກໜ້ອຍໄປຈັກນີ້ເນາະ. ເພິ່ນວ່າເພິ່ນແຈ້ງມີຫຍັງແດ່ຊະ? ເພິ່ນຊື້ໄວ້ແລ້ວນະ ໄວ້ຢູ່ຂ້າງໃນ. ມີເສົາເກົ້າຕົ້ນ ແລ້ວກໍມີຫີນຊາຍຢ່າງລະລົດ. ໂອ້ ແລ້ວກໍບລັອກ 800. ໂອ້ ໂອ້ ຖືວ່າໄດ້ຫຼາຍເຕີບໄດ໋ຫັ້ນເນາະ ຄັນວ່າເຮັດ ໂດຍ ຕັ້ງເສົາເລີຍກໍ ຫ້ວຍ ກໍ່ແອວເທຄານໄດ້ເລີຍເດ້ຫັ້ນເນາະ ຄັນວ່າມີປູນ. ໂດຍ. ຄັນວ່າມີງົບມາອີກ ງົບຄ່າສ້າງກັບງົບປູນ ເພາະວ່າເສົາ ດິນບລັອກ ແຮ່ຊາຍກໍມີແລ້ວເນາະ. ອ່ະ ພີ່ນ້ອງເອີຍ ຟັງໄປ ເອົາຕົວນີ້ກ່ອນເນາະ ເອົາເຮືອນໄມ້ນີ້ກ່ອນ ພີ່ນ້ອງເອີຍ ພໍມັນໄດ້ຢູ່ກ່ອນນະເນາະ. ຢູ່ຕູບນີ້ຮ້ອນເດ້ເນາະ ຈັກໜ້ອຍຍາມຝົນມານີ້ພໍແຮງເນາະ. ໂດຍ. ພາຍຸມານີ້ເວົ້າບໍ່ໄດ້ເດ້ພີ່ນ້ອງເນາະ ໄປໄດ້ນີ້ສ່ຳນີ້ເນາະ. ຄັນລົມມາແຮງໆນີ້ ຂະໜາດເຮືອນຄົນມີຫຼັງຄາບັກໃຫຍ່ໆຍັງໄປ. ອ້າວ ເພິ່ນຊິເຮັດແນວໃດພີ່ນ້ອງ ຖ້າເບິ່ງ. ເອົາ ພີ່ນ້ອງເນາະ ຄ່ອຍເລັ່ງຂຶ້ນຄືລົດ ເລັ່ງຈຳແລ້ວອອກບາດດຽວມັນອັນຕະລາຍ. ຂະໜາດນີ້ໄວ້ກາງເດ້ ກາງໄວ້ ເອົ້າ ຫຼຸດ ມາບັດນີ້ຕັ້ງ ຄືຖືກເບິດດຽວອັນນີ້ ຂອງແນວມັນບໍ່ໄດ້ແມ່ນຈຸດອັນຂະໜາດ. ຈົ່ງຫ້ອງນ້ຳທາງໃດ ທາງນີ້ບໍ່? ໂດຍ. ເຕະຕະປູລົ້ມແຮງເນາະ. ຊຸກອອກບໍ່? ເອົາ ໂອ້ ໂອ້ຍ ບໍ່ແມ່ນຈອດແຕ່ມື້ວານນີ້ ບໍ່ຮູ້ຈັກ ຜູ້ເຈົ້າມາມື້ນີ້ ເມືອແລ້ວ ເມືອແລ້ວ ມື້ວານນີ້ ແລ່ນກົບຝົນແຕ່ວານນີ້ໄດ້ລົດ ຜ່ານຫຼັງບ້ານນີ້ ເຮີ້ຍ ເຖິກ ຄືມັນຂີ່ເມືອ ໄປຂີ່ເຈບໍ່ມີ ຄົນຜູ້ດຽວຂີ່ລົດສອງຄັນ ບໍ່ໄດ້ ເຈົ້າຊິຫາຊະເດັງນີ້ ຄັນຂີ້ກຽດໄປຂີ່ແບບນີ້ເຮັດບໍ່ໄດ້ ເກົ່າກໍຊິໂນບໍ່ໄດ້ ໃນບໍ່ໄດ້ ໂລງບໍ່ໄປບັດນີ້ເນາະ ເອົາຄັບເນາະ ນັ້ນ ຄັນດຽວໄດ້ລະບໍ່ ໃສ່ເດີມໄປເຖິກໄດ້ ໃສ່ເດີມ ຄັນດຽວໄດ້ລະບໍ່ ວານນີ້ ຄັນດຽວເນາະ ເຫຼືອຄັນດຽວນີ້ ໝູ່ລົດອັນນ່າ ຢູ່ໄປຢູ່ໄປ ມັນແຮ່ງໄດ້ໃສ່ເດີມ ແຮ່ງໄດ້ງາມໄປບໍ່ ອ້າຍກໍໃສ່ເດີມຄືກັນ ເຮົາບັດຢູ່ໄປຢູ່ໄປ ບັດແຮ່ງມີແຕ່ເກົ່າໄປເກົ່າໄປ ຖ້າເຮົາຍາວກັນເດ້ ເຮົາກໍຕັ້ງຢູ່ແລ້ວ ບັດລາວມາກໍໂຍລົງມາອີກ ບອກລາວວ່າຕັ້ງຈັງຫວະນີ້ເດີ ຕາເຮົາຮ້ອຍ ໂດຍ ແມ່ນ ບັດໜ້າເດີ ບັດໜ້ານະ ເຈົ້າທີດຽວ ຮຽບຮ້ອຍ ນີ້ລາວໃຫ້ໄປມ້າງ ຍັງບອກໃຫ້ລາວມ້າງເອງ ດຽວລາວຈັກໜ້ອຍເນາະ ດຽວຈັ່ງວ່າກັນເນາະ ລອອີກຈັກໜ້ອຍໜຶ່ງ ເອົາ ຄັກແລ້ວບັດນີ້ເນາະ ເອົາ ພີ່ນ້ອງເນາະ ເພິ່ນກະກຳລັງ ພີ່ນ້ອງເນາະ ກຳລັງຊິຍໍ ກຳລັງຊິຍົກ ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ດຽວຕາມຮັບຊົມເບິ່ງໄປນຳກັນອີກ ພີ່ນ້ອງເນາະ ໃນຄລິບນີ້ກໍປະມານນີ້ກ່ອນ ພີ່ນ້ອງເນາະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ ພີ່ນ້ອງເນາະ ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອເຂົ້າມາກໍຍິນດີ ພີ່ນ້ອງເນາະ ກໍຍັງຂາດຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເອີຍເນາະ ສຸດທ້າຍນີ້ກໍຂໍຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມ ຮັກແພງຄືເກົ່າ ພີ່ນ້ອງເອີຍ ທາງຊ່າງກໍ ປົບອີກແລ້ວເນາະ ໂອ້ຍ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີ ເບິ່ງເດ້ໃຫຍ່